One day, one life, one breath. ໂສດມີພາລະຕ້ອງຟັງ. ສະບາຍດີທຸກໆທ່ານ, ຂ້າພະເຈົ້າ ນ້ຳທິບ ບຸນມານີ ເນາະ, ຢູ່ໃນຊ່ອງນ້ຳທິບນ້ຳທຳ. ມື້ນີ້ຊິມາອັດຄລິບວິດີໂອເນາະ ຝາກໄປເຖິງຕົວເອງເນາະ, ຝາກໄປເຖິງໝູ່ຄູ່ທີ່ຍັງເປັນຄົນໂສດ, ຍັງເປັນຄົນໂສດນະ ແຕ່ວ່າມີພາລະ, ແຕ່ວ່າມີພາລະ. ຫັນມາຟັງທາງນີ້ເລີຍນະ, ມື້ນີ້ຄລິບນີ້ຫ້າມພາດເດັດຂາດເນາະ, ຄົນໂສດທີ່ມີພາລະ. ແລະ ມາຟັງຕໍ່ເນາະ, ເປັນຫຍັງຄົນໂສດທີ່ມີພາລະຕ້ອງໄດ້ຟັງຄລິບນີ້? ເປັນຫຍັງຄົນໂສດທີ່ມີພາລະຕ້ອງໄດ້ຟັງຄລິບນີ້? ແລ້ວຖາມເລີຍນະວ່າ ມື້ນີ້ທີ່ເຮົາເຮັດວຽກເຮັດງານ, ທີ່ທຳມາຫາກິນທຸກຢ່າງເນີ້ຍ ຄືເພື່ອໃຜ? ຫວັງໄວ້ວ່າ, ຝັນໄວ້ວ່າຈະໄດ້ດູແລ ແລະ ຕໍ່ບຸນແທນຄຸນໃຫ້ແກ່ພໍ່ແມ່, ເພື່ອພໍ່ ແລະ ແມ່ຂອງພວກເຮົານະ, ສຳລັບຄົນໂສດທີ່ມີພາລະ. ແລ້ວມາຖາມຕໍ່ໄປວ່າ ຖ້າຫາກວ່າເຮົາເນີ້ຍທຳງານຫາເງິນເພື່ອພໍ່ເພື່ອແມ່ນະ, ແລ້ວຖ້າມື້ໜຶ່ງເຮົາບໍ່ຢູ່, ພາລະນັ້ນເນາະ, ພາລະນັ້ນຈະຕົກໄປຮອດໃຜ ແລະ ແມ່ນໃຜຊິເປັນຄົນເດືອດຮ້ອນ? ຕອບໄດ້ເລີຍວ່າ ຄົນທີ່ເຮົາຮັກ ແລະ ພໍ່ແມ່ຂອງເຮົານັ້ນເອງທີ່ຈະເປັນຄົນເດືອດຮ້ອນ, ແມ່ນບໍ່ແມ່ນນະ? ແລ້ວຖ້າຫາກວ່າເຮົາຮູ້ແລ້ວວ່າມື້ນີ້ເນີ້ຍ ຄົນທີ່ເຮົາຮັກຈະຕ້ອງເດືອດຮ້ອນ ຮັບພາລະແທນເຮົາ ຖ້າໃນມື້ໜຶ່ງເຮົາບໍ່ຢູ່ເນາະ. ຄຳຖາມ, ຖ້າທີ່ເຮົາບໍ່ຢູ່ ແລ້ວມີບຸກຄົນໃດບຸກຄົນໜຶ່ງເນາະ ມາຮັບພາລະ, ມາຊົດເຊີຍ, ຊົດໃຊ້ແທນເຮົາ ຊິດີບໍ່? 5 ປີເນີ້ຍ, ຖ້າໄລຍະ 5 ປີ ຄອບຄົວເຮົາ, ຄົນທີ່ເຮົາຮັກສາມາດປັບຕົວໄດ້ໂດຍທີ່ບໍ່ເດືອດຮ້ອນ ຖ້າບໍ່ມີເຮົາ. ຖ້າຢາກໃຫ້ປອດໄພຄັກໆເລີຍກໍຄື ຕ້ອງຢ່າງໜ້ອຍມີຄົນມາດູແລເຖິງ 10 ປີເນາະ. ອັນນີ້ຄືເຮົາຄິດແລ້ວກໍວາງແຜນໄວ້ກ່ອນລ່ວງໜ້າເລີຍ. ຄຳຖາມທີ່ຢາກຝາກໄວ້ວ່າ ຖ້າມີຄົນຄົນນັ້ນ, ຮີໂຣຄົນນັ້ນມາດູແລແທນເຮົາ, ທ່ານເອົາບໍ່? ເລືອກບໍ່? ຖືໄວ້ບໍ່? ຂ້າພະເຈົ້າຄວ້າເອົາໄວ້ເລີຍນະ, ຮີໂຣຄົນນັ້ນເນີ້ຍນະ. ສົນໃຈສອບຖາມເພີ່ມເຕີມ, ຮີໂຣຄົນນັ້ນແມ່ນໃຜ? ເຮັດຈັ່ງໃດເຮົາຈັ່ງຊິມີຄົນມາຄອຍດູແລແທນເຮົາໃນຊ່ວງທີ່ເຮົາບໍ່ຢູ່? ສອບຖາມກັນໄດ້. ນ້ຳທິບນ້ຳທຳມີຄຳຕອບໃຫ້ທ່ານ. ສະບາຍດີ. ຝາກກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ເປັນກຳລັງໃຈໃຫ້ກັນແລະກັນແດ່ເດີ້. ຂໍຂອບໃຈ.